ຕ່ງໜ່ວຍງາມໆ ເກັບໝາກຖົ່ວ. ອັນນີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເນາະ ຄືມື້ນີ້ນີ້ເຮົາຊິຖາງຫຍ້າຕາມເສັ້ນທາງເຮົາຍ່າງນີ້ແຫຼະ ເຮົາຖາງກ່ອນ ເພາະວ່າມັນຮົກແຫຼະ ທາງໄປທາງມານີ້ມັນຮົກເນາະ ເຮົາຊິຖາງຫຍ້າຕາມເສັ້ນທາງເນາະ. ຫຼັງຈາກເຮົາຖາງແລ້ວ ເຮົາກະຊິໄປຫາເອົາສາລີ ເພາະວ່າສາລີມັນມີບາງຕົ້ນ ມັນຖືກເຮົາເອົາ ເຮົາເກັບແລ້ວ ໝາກມັນເຕັມຕຶງບາງຕົ້ນ ເຮົາກະຊິເລາະໄປເກັບເອົາ. ມື້ນີ້ແຫຼະ ມື້ທຳອິດເນາະ ມື້ແລກທີ່ເຮົາຈະເອົາສາລີຢູ່ໄຮ່ຂອງເຮົາເນາະ ຢູ່ໄຮ່ໃໝ່. ສ່ວນທີ່ເຮົາເຄີຍເກັບກິນຊ່ວງນັ້ນນີ້ແມ່ນຢູ່ສວນໄຮ່ເກົ່າຫັ້ນເນາະ ສາລີຢູ່ຫັ້ນນີ້ແມ່ນເຮົາເກັບກິນແລ້ວ ແລ້ວກະສາລີຢູ່ໄຮ່ນີ້ແມ່ນມື້ນີ້ແຫຼະ ມື້ທຳອິດ ເຮົາຊິໄປເກັບເອົາ ໂຕໃດມັນພໍດີເອົາ ເຮົາກະເກັບເອົາເນາະ. ແລ້ວກະຫຼັງຈາກເຮົາເກັບແລ້ວ ເຮົາກະຊິກັບບ້ານມາເຮັດກິນເຮັດຢາກຢູ່ບ້ານ. ມື້ນີ້ກະບໍ່ໄດ້ຖືເຂົ້ານ້ຳມານຳ ນ້ອງແພງນ້ອງພອຍກະຍັງຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ສາລີຂອງເຮົານີ້ ເຮົາກະເບິ່ງຕົ້ນໂຕໃດທີ່ເຮົາເອົາມາກິນໄດ້ ເຮົາກະເອົາເນາະ ແລ້ວກະເທິງໆອີກ. ໄຮ່ຂອງເຮົານີ້ຫຼາຍມື້ແລ້ວ ຝົນບໍ່ຕົກພີ່ນ້ອງເນາະ ຖ້າວ່າຝົນຕົກເຂົ້າມັນຈະງາມກວ່ານີ້ພີ່ນ້ອງເນາະ. ອັນນີ້ຝົນບໍ່ຕົກຫຼາຍມື້ ເປັນຢາກເຂົ້າ 2 ອາທິດແລ້ວ ຝົນບໍ່ຕົກເນາະ. ເອົາ ມີແຕ່ເຮົາຊິກຽມພົນພ້າພົນມີດໄປຖາງເສັ້ນທາງກ່ອນເນາະ. ນີ້ ເສັ້ນທາງໄປພຸ້ນເນາະ. ແຕ່ນີ້ແຫຼະ ເຮົາຖາງໄປພຸ້ນເລີຍເນາະ ເພາະອັນນີ້ເປັນທາງເຮົາໄປທາງຫຼວງນີ້ ທາງອັນນີ້ເຮົາກະຕ້ອງໄດ້ຖາງນຳກັນກັບເຂົາເຈົ້າ. ແຕ່ນີ້ຮອດໄຮ່ຫັ້ນແມ່ນເຮົາກັບເມຍຖາງ ເປັນເສັ້ນທາງຂອງເຮົາເອງ. ສ່ວນອັນນີ້ແມ່ນທາງຫຼວງນີ້ ນີ້ກະທາງເຂົ້າໄຮ່ທາງນີ້ ຖາງໄປຫຼາຍຄົນ. ອັນນີ້ເຮົາຊິເລີ່ມຖາງແຕ່ນີ້ເລີຍເນາະ. ນນີ້ກະຮອດທ່ານ້ຳແລ້ວ ທາງມາແຕ່ຫັ້ນ. ຕອນນີ້ກະລຽບຮ້ອຍເນາະ ເສັ້ນທາງເຮົາຍ່າງສຸດແລ້ວເນາະ ຮອດທ່ານ້ຳ ຮອດຖຽງໄຮ່ແລ້ວ. ຕອນນີ້ກະຫຼັງຈາກເຮົາຖາງເສັ້ນທາງລຽບຮ້ອຍ ເຮົາກະຊິມາເອົາສາລີອີກບາດນີ້. ທາງນີ້ນີ້ຍັງບໍ່ທັນອັນນັ້ນປານໃດ ແຕ່ວ່າທາງເທິງຫັ້ນມັນເຫຼືອງແລ້ວ. ນີ້ ທາງນີ້ນີ້ໜ້າຈະພໍດີເອົາແຫຼະ ແຕ່ວ່າພຸ້ນພີ່ນ້ອງນີ້ ທາງເທິງພຸ້ນນະ ມັນເຫຼືອງແລ້ວ. ເມຍວ່າຊິປະເອົາໄວ້ເຮັດແນວເລີຍ ມັນແກ່ແລ້ວ ມັນເຫຼືອງ. ກໍຫາເອົາບ່ອນນີ້ແຫຼະ ເພາະວ່າເຮົາບໍ່ໄດ້ເຂົ້າຢູ່ໄຮ່ນີ້ຫຼາຍມື້ແລ້ວ. ບັດເຂົ້າມາເບິ່ງນີ້ມັນເຫຼືອງ ແຖວນີ້ນີ້ກຳລັງພໍດີເຮົາເອົາ. ແຕ່ນີ້ຂຶ້ນເທິງນີ້ມັນຫຼາຍຕົ້ນແຫຼະ ໂຕມັນເຫຼືອງແບບນີ້ນະ. ໂອ້ ຝົນເລີ່ມມາພີ່ນ້ອງເອີຍ. ພໍດີເຮົາຈົ່ມຫາຝົນຕົກ ເມື່ອກີ້ວ່າຝົນບໍ່ຕົກນີ້ ບັດນີ້ນີ້ຝົນກຳລັງມາ ບໍ່ຮູ້ວ່າມັນຊິຕົກຫຼາຍຫຼືບໍ່ ບໍ່ຮູ້. ເອົາສາລີກະບໍ່ຫຼາຍດອກ ປະມານສ່ຳເຮົາຈີ່ກິນພີ່ນ້ອງເນາະ. ເພາະວ່າມື້ແລກເຮົາເອົານີ້ປະມານຈັກຫົກເຈັດໜ່ວຍກະພໍແຫຼະ. ນີ້ ສ່ຳນີ້ແຫຼະ ພໍດີເຮົາຈີ່ກິນສ່ຳນີ້. ຕົ້ນລະສອງໜ່ວຍນີ້ພີ່ນ້ອງ ສາລີນີ້ ໝາກຄ່ອນຂ້າງດົກປີນີ້ນະ. ແລ້ວເຮົາກໍຕັດຕົ້ນມັນອອກອີກ. ສ່ຳນີ້ກໍໜ້າຈະໄດ້ແຫຼະ ເມຍວ່າ ເອົາມື້ທຳອິດນີ້ປະມານນີ້ແຫຼະພີ່ນ້ອງເນາະ. ຖ້າວ່າເຂົ້າມື້ໜ້າມື້ເນີກະ ຕົວໃດມັນໝາກພໍດີເອົາ ເຮົາກໍເອົາໄປເລີຍເນາະ. ອັນໜຶ່ງມາກະນີ້ ຝົນກຳລັງມາພີ່ນ້ອງ ເຮົາກໍຊິພັກເລີຍ ໄປຢູ່ຖຽງກ່ອນ. ຕອນນີ້ເຮົາກະມານັ່ງພັກຜ່ອນຢູ່ຖຽງ ຖືວ່າຮຽບຮ້ອຍ ເອົາສາລີຂອງເຮົາເນາະ ແລ້ວເຮົາຊິກິນກ່ອນຜູ້ລະໜ່ວຍພີ່ນ້ອງເນາະ ເພາະເຮົາເອົາມື້ທຳອິດນະ ເຮົາຕ້ອງໄດ້ຈີ່ກິນກ່ອນເນາະ ຫຼັງຈາກນັ້ນເຮົາຈຶ່ງເອົາໂຕນີ້ກັບບ້ານເນາະ. ປະມານນີ້ແຫຼະ ເອົາສາລີຂອງເຮົາ ອັນນີ້ເຮົາຈະປອກອອກ ເປືອກມັນ ແກ່ມັນໜາ. ໃຫ້ເມຍຈະຈີ່ສາລີກ່ອນເນາະ ເຮົານັ່ງຈີ່ກິນສາລີກ່ອນ ແລ້ວຈຶ່ງຄ່ອຍກັບບ້ານ ກິນຄົນລະໜ່ວຍເລີຍ. ຕອນນີ້ກະຮຽບຮ້ອຍ ເຮົາຈີ່ສາລີ ມີແຕ່ເຮົາຈະເອົາກິນເລີຍຄົນລະໜ່ວຍ. ເອົາ ໃຫ້ເມຍໜ່ວຍໜຶ່ງ. ສາລີເຮົາເອົາໃໝ່ໆນີ້ມາຈີ່ກິນນີ້ ຫວານດີພີ່ນ້ອງ ແຊບ. ຕອນນີ້ກະຫຼັງຈາກເຮົາກິນສາລີແລ້ວ ເຮົາກະຍັດສາລີໃສ່ກະຖົງເລີຍ ພໍດີເຄິ່ງກະຖົງ. ຈັກໜ້ອຍໝາກແຕງອີກ ເຮົາຊິຍັດໃສ່ໝາກແຕງອີກ ແລ້ວຈຶ່ງຄ່ອຍກັບບ້ານ. ນີ້ໝາກແຕງໜ່ວຍງາມໆ ຍາວໆເລີຍ. ກຳລັງເກັບໝາກແຕງຢູ່ໄຮ່ໃໝ່ພີ່ນ້ອງເນາະ. ນີ້ ອັນນີ້ອີກໜ່ວຍໜຶ່ງ. ເກັບຍອດໝາກອຶ. ໂດຍ ຍອດໝາກອຶ. ເກັບໝາກຖົ່ວພີ່ນ້ອງ ຖົ່ວຍາວ. ເອົາໝາກແຕງນີ້ຍັດເລີຍ. ຍອດໝາກອຶກະຍັດໃສ່. ປາດກິນໝາກແຕງກ່ອນພີ່ນ້ອງ ແລ້ວຈຶ່ງຄ່ອຍກັບບ້ານ. ຕອນນີ້ເຮົາກະຊິຍ່າງເມືອກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ. ເຮົາຊິເອົາຍອດໝາກອຶທີ່ເຮົາເກັບນີ້ແຫຼະ ມາເຮັດອາຫານການກິນ. ສາລີທີ່ເຮົາເກັບໃໝ່ໆ ສາລີຈາກໄຮ່ໃໝ່ພີ່ນ້ອງ. ວ້າວ ຮ້ອນໆໆ ພີ່ນ້ອງເອີຍ. ເຮົາຊິເອົາປາດຸກພີ່ນ້ອງເນາະ ປາດຸກແຫ້ງນີ້ ທີ່ເຮົາປີ້ງໄວ້ມັນແຫ້ງແລ້ວເອົາມາແກງເນາະ. ນີ້ ຍອດໝາກອຶເຮົາກະລ້າງລຽບຮ້ອຍ. ຊອຍໝາກແຕງນີ້ມາແກງນຳຍອດໝາກອຶ. ນ້ຳທີ່ເຮົາຕົ້ມກະຟົດ ບາດນີ້ເຮົາຈະໃສ່ເລີຍ ພິກ ກະທຽມທີ່ເຮົາຕຳ ໝາກແຄນ. ແລ້ວກະໃສ່ເກືອ ແປ້ງນົວ ເກືອ ແປ້ງນົວ ປາແດກ ນ້ຳປາ ຫົວສີໄຄ ແລ້ວກະເອົາປາຂອງເຮົານີ້ມາໃສ່ເລີຍ. ປາດຸກແຫ້ງພີ່ນ້ອງ. ເຮົາໃສ່ໂຕໜຶ່ງ ໂຕໜຶ່ງເອົາໄວ້ອີກ ປະຢັດກິນພີ່ນ້ອງ. ບາດນີ້ເຮົາຊິໃສ່ໝາກແຕງທີ່ເຮົາຫັ່ນນີ້. ອັນນີ້ເຮົາຈະສຽບໝາກພິກ ກະທຽມ ຫອມແດງ ຊິຕຳແຈ່ວ. ອັນນີ້ເຮົາຊິໃສ່ຍອດໝາກອຶອີກເນາະ. ອີ່ຕູນີ້. ສຸດທ້າຍນີ້ເຮົາຈະໃສ່ຫອມບົວກັບຜັກອີ່ຕູ. ໃສ່ຜັກຊີຫຼາຍໆໜ້ອຍໜຶ່ງພີ່ນ້ອງ. ພໍດີເຕັມຖ້ວຍເລີຍພີ່ນ້ອງເນາະ. ເອົາຕື່ມນ້ຳອີກບາດນີ້. ໃນໝໍ້ກໍຍັງຫຼາຍຢູ່ພີ່ນ້ອງເນາະ. ໄດ້ແລ້ວ. ແກງປາດຸກແຫ້ງໃສ່ຍອດໝາກອຶ ແລ້ວກະໝາກແຕງ. ຕອນນີ້ກະລຽບຮ້ອຍ ແຕ່ງເຂົ້າຂອງເຮົາ ແກງປາດຸກແຫ້ງໃສ່ຜັກກະຍອດໝາກອຶ ແລ້ວກະໝາກແຕງເນາະ ແລ້ວກະມີແຈ່ວພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຊິລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາໆ ມາກິນເຂົ້າທ່ຽງນຳກັນ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ແຈ່ວກໍ ນ້ອງແພງນີ້ນອນ. ນນີ້ແມ່ນເມຍຕົ້ມສາລີ.